ກ່າວທັກທາຍສະບາຍດີ ແລະກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືມື້ນີ້ເຮົາເຂົ້າມາປ່າອີກແລ້ວທຸກຄົນ ຄືຈຸດປະສົງໃນການມາມື້ນີ້ ຄືເຮົາຊິມາຕັ້ງໃຈຊິມາເບິ່ງເຂົ້າໄຮ່ນະ ຫຼັງຈາກທີ່ເຮົາສັກເຂົ້າໄຮ່ໄປເປັນຮອດເດືອນແລ້ວບໍ່ເນາະ ຫຼືວ່າເດືອນປາຍນີ້ແຫຼະ ເຮົາກໍບໍ່ໄດ້ມາຈັກເທື່ອເລີຍເນາະ. ມື້ນີ້ເຮົາຖືໂອກາດນີ້ມາເບິ່ງພືດພັນ ຫຼືວ່າເຂົ້າໄຮ່ທີ່ເຮົາປູກເຂົ້າໄປຫັ້ນນະ ມັນຍາວສ່ຳໃດແລ້ວ ຫຼືວ່າມັນອອກ ຕົ້ນມັນອອກສ່ຳໃດແລ້ວເນາະ. ຂໍໃຫ້ທຸກຄົນຕິດຕາມຍາວໆໄປເນາະ. ມື້ນີ້ເຮົາຈະໄປເບິ່ງພ້ອມກັນເລີຍເນາະ ມາ. ທຸກຄົນ ຕອນນີ້ເນາະ ເຮົາມາເຖິງໄຮ່ຂອງເຮົາແລ້ວທຸກຄົນ ໄປເບິ່ງນຳກັນເລີຍ ຂ້າງຫຼັງ. ນີ້ ໂອ້ ແມ່ນຫຍັງຫັ້ນນະ ໂຕນີ້ເນາະ ເພາະວ່າເຄືອມັນຍາວພີ່ນ້ອງ. ໂອ້ ຕອນນີ້ເຮົາກໍມາເຖິງໃຕ້ສຸດແລ້ວ ໃຕ້ສຸດຂອງໄຮ່ພີ່ນ້ອງ. ຈຸດ ມັນຄ່ອນຂ້າງຢ້ານປາ ຈຸດ ຈຸດ ຈຸດ. ນີ້ ອັນນີ້ຈະເປັນຜັກເດີທຸກຄົນເດີ. ຄືຕົ້ນທີ່ເຫັນຢູ່ນີ້ເນາະ ສາມາດກິນໄດ້ເດີທຸກຄົນເດີ. ເວລາມັນເປັນໝາກມັນນີ້ ໂອ້ ແຊບ ເປັນອາຫານຊັ້ນເລີດຂອງພວກອັນຕົວຮອກເລີຍແຫຼະເດີ. ຕົ້ນມັນກໍ ຕົ້ນອ່ອນໆ ມັນກໍສາມາດກິນໄດ້ຄືກັນ. ອາຍຸແນ່ລອນະ ກໍຄືກັນແລ້ວ. ນີ້ໃຫ້ຕາກ້ອງໄປເກັບມາກິນໄດ້ເດີທຸກຄົນເດີ. ນີ້ແຫຼະ ເຮົາມາຖ່າຍແບບບັນຍາກາດບ້ານໆ ໃຫ້ທ່ານຜູ້ຊົມໄດ້ເບິ່ງ ເພື່ອວ່າ FC ບາງທ່ານທີ່ເຄີຍຜ່ານວິຖີຊີວິດແບບນີ້ເນາະ ເວລາເຫັນແລ້ວມັນຈະຜ່ອນຄາຍຄວາມຄິດຮອດຄິດເຖິງ ແລ້ວວ່າຈະມີຄວາມຊົງຈຳບໍ່ຫຼາຍກໍໜ້ອຍເນາະທຸກຄົນເນາະ. ເຫຼືອລະ ເຫຼືອລະ ຄື ມັນຈະແຊບເດີທຸກຄົນເດີ ໂຕນີ້ແຊບ ຢ່າງທີ່ບອກໄປເນາະ ໝາກມັນແຊບອີ່ຫຼີ ແຕ່ວ່າມັນໂດຍທົ່ວໄປແລ້ວຕົ້ນໂຕນີ້ມັນຈະສູງ ນີ້ເຫັນນະ. ແຊບ. ອັນນີ້ຈະເປັນພວກເຂົ້າໂພດເດີທຸກຄົນເດີ ພວກເຂົ້າໂພດ ອັນສາລີເນາະ ສາລີພື້ນບ້ານທີ່ເຮົາເອົາມາແຕ່ພຸ້ນແຫຼະ ເອົາມາແຕ່ມົງໂກເລຍພຸ້ນລະ ແຕ່ກີ້ເນາະ ມັນເປັນສືບທອດກັນມາ. ອັນເຂົ້າໂພດປະເພດນີ້ມັນຈະມີພວກອັນ ມັນເອີ້ນພວກອັນເຜົ່າມົ້ງ ເຜົ່າອາຄາບໍ ເຜົ່າລາຫູບໍ ພວກອັນມາຈາກອັນຈີນທິເບດເນາະ ເຂົາຈະມີເນາະ ພວກນີ້ເນາະ ເຂົາເອົາມາແຕ່ພຸ້ນແຫຼະ ຈີນແຜ່ນດິນໃຫຍ່ແຕ່ກີ້ ສະໄໝແຕ່ກີ້ເນາະ ແລ້ວກໍຕໍ່ກັນ ສືບຕໍ່ ສືບຕໍ່ກັນມາ. ອັນນີ້ມັນ ດວງມັນຈະໃຫຍ່ໆ ແລ້ວກໍມັນຈະແຊບເນາະ ເວລາຕົ້ມກິນນີ້ສຸດຍອດ. ຄົນກິນໄດ້ ແລ້ວກໍເອົາໃຫ້ອັນເປັນອາຫານໝູກໍໄດ້ ແຕ່ວ່າຄືຕົວນີ້ເຮົາປູກໄວ້ກັ້ນຕົວຮອກມັນຍັງມາກິນເຂົ້າເນາະ ເວລາມັນຊິມາ ມັນກໍຊິມາກັດຢູ່ພີ້ ມັນບໍ່ເຂົ້າມາ ບໍ່ເຂົ້າມາກິນເຂົ້າໄຮ່ທຸກຄົນ. ອັນນີ້ຄືພູມປັນຍາຂອງຊາວບ້ານ. ແລ້ວກະອີກຂໍ້ຫ້າມໜຶ່ງ ເວລາເຮັດໄຮ່ຂອງຊົນເຜົ່າອາຄາ ຄືເວລາເຮົາເຮັດໄຮ່ແລ້ວເນາະ ຜູ້ອື່ນ ຫຼືວ່າແບບຄົນຜູ້ອື່ນເນາະ ວ່າງ່າຍເນາະ ຜູ້ອື່ນບໍ່ສາມາດເອົາຈົກເອົາສຽມແມ່ນຫຍັງມາຂຸດໄຮ່ຂອງເຮົາໄດ້ ມັນຄະລຳເນາະ. ຖ້າຜູ້ໃດມາເອົາອັນ ມາຂຸດດິນຢູ່ໃນໄຮ່ຂອງເຮົາຫັ້ນນະ ແມ້ແຕ່ບາດດຽວເນາະ ເຮົາຕ້ອງໄດ້ເຮັດຂ້າໄກ່ ແລ້ວກໍໄດ້ເຮັດພິທີເດ້ທຸກຄົນ. ເຂົາເຊື່ອວ່າມັນບໍ່ງາມ ດຽວຊິມີໜູ ຊິມີແມ່ນຫຍັງມາກິນໝົດຫັ້ນນະ ມັນເປັນຄວາມເຊື່ອເນາະ. ເພາະສະນັ້ນເວລາໄປໄຮ່ໄປສວນ ຫຼືວ່າເວລາໄປນີ້ໄປນັ້ນເນາະ ເຂົ້າໄຮ່ຂອງຊາວບ້ານ ບໍ່ຕ້ອງເອົາພ້າເອົາມີດແມ່ນຫຍັງໄປຂຸດເດີທຸກຄົນເດີ. ໂອເຄ ໂອເຄ ນັ້ນກໍຈະເປັນສາລີເຂົ້າໂພດເນາະ ບໍ່ແມ່ນສາລີ ບໍ່ແມ່ນເຂົ້າໂພດ ມັນເປັນສາລີພື້ນບ້ານຂອງເຮົາທຸກຄົນ. ໂອເຄ ຢູ່ໄຮ່ສ່ວນຫຼາຍກໍຈະປູກໄວ້ຫຼາຍສິ່ງຫຼາຍແນວ. ອັນນີ້ກໍຈະເປັນຖົ່ວດິນນະທຸກຄົນເດີ. ນີ້ ຖົ່ວດິນ ຖົ່ວດິນ ປູກໄວ້ຫຼາຍຢູ່ນີ້. ສ່ວນຫຼາຍ ອັນແບບຄວາມເຊື່ອຂອງຊາວບ້ານເຂົາເນາະ ເວລາປູກອັນພວກອັນອາຫານການກິນ ແມ່ນຫຍັງ ຜັກ ພວກຜັກພວກມີແມ່ນຫຍັງ ເຂົາຈະປູກຢູ່ໃຕ້ສຸດກັບຫົວສຸດເນາະ ຢູ່ກາງເຂົາຈະປູກພວກເຂົ້າ. ມັນເປັນຄວາມເຊື່ອຂອງເຂົາ. ປູກໄວ້ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ໂອເຄ ໂອເຄ ເຮົາຊິຂຶ້ນໄປພຸ້ນເນາະ ກັບໄປຖຽງໄຮ່ຂອງເຮົາ. ນີ້ ດຽວຮອດໜ້າຝົນກໍຈະໄດ້ກິນພວກອັນແມ່ນຫຍັງກໍ ເຫັດມອດເດີທຸກຄົນເດີ. ນີ້ຕອນນີ້ກະອອກໜ້ອຍໜຶ່ງແລ້ວ ເຫັນບໍ່? ນີ້ຈະເປັນເຫັດມອດເດີທຸກຄົນເດີ. ນີ້ ອັນນີ້ແຂງໝົດລະ ຝົນບໍ່ໃສ່ ຝົນບໍ່ຕົກແລ້ວກໍມັນກະຕາຍໄປເອງ. ເຫັດມອດ ເຫັດມອດ. ນີ້ ມັນຈະມີພວກຜັກທຳມະຊາດ ຫຼືວ່າຫຼາຍໆສິ່ງມັນຈະເກີດຂຶ້ນຕາມທຳມະຊາດເນາະ ຢູ່ໄຮ່ເນາະ. ເວລາມາໄຮ່ມາສວນ ມັນຈຶ່ງເໝືອນແບບບໍ່ອຶດແນວກິນ ເວົ້າງ່າຍໆເນາະ. ໂອເຄ ໂອເຄ ຊິຂຶ້ນໄປພຸ້ນກ່ອນ. ໂອເຄທຸກຄົນເນາະ ສຳລັບຄລິບນີ້ກໍເປັນຄລິບແບບບ້ານໆເນາະ ພາມາເບິ່ງໄຮ່ຂອງເຮົາເນາະ. ຄືຕັ້ງໃຈມາເບິ່ງໄຮ່ຫັ້ນລະ ເພາະວ່າບໍ່ໄດ້ມາດົນເນາະ. ຄືຫຼາຍຄົນຊິວ່າ ເປັນຄລິບທີ່ບໍ່ມີປະໂຫຍດ ກໍແລ້ວແຕ່ຊິຄິດເນາະ. ຄືຖ້າເຮົາຄິດວ່າມັນຊິມີປະໂຫຍດ ມັນກໍມີ, ຖ້າເຮົາຄິດວ່າມັນບໍ່ມີປະໂຫຍດ ມັນກໍບໍ່ມີເນາະ. ແລ້ວແຕ່ຂຶ້ນກັບການວິຈາລະນາຂອງທ່ານຜູ້ຊົມເອງເນາະທຸກຄົນ. ເພາະວ່າເຫັນບາງຄອມເມັນບອກວ່າ ໂອ້ ຄລິບເລີ່ມໄຮ້ສາລະແລ້ວຫັ້ນນະ. ໂອເຄ ຖ້າໃຜມັກກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.